ມາ ສະບາຍດີເນາະ ສະບາຍດີນ້ອງສາວ PCP ລາວເບິດທຸກຄົນເນາະ. ມື້ນີ້ຊິມາຣີວິວແທັກຕິຄໍເນາະ ເອົາທີ່ຍິງກ່ອນເນາະ ຈັ່ງຊິເວົ້າອົງປະກອບຂອງມັນເນາະ. ຍິງໄລຍະໂຕນີ້ປະມານ 65 ແມັດ ແລ້ວຊິແທກໃຫ້ເບິ່ງພ້ອມເດີ ທ້າຍຄລິບເນາະ. ຝາກອ້າຍນ້ອງກົດຕິດຕາມເນາະ ກົດຕິດຕາມຊ່ອງຢູທູບເນາະ ເພື່ອຊິໄດ້ເຫັນຄລິບຂອງເຮົາເນາະ. ເນາະ ມືນີ້ກໍສັ່ນແທ້ວະເນາະ. ເນາະ ສອງສາມນັດນະ. ເນາະ 65 ແມັດເນາະ. ໂອເຄເນາະ ຫວັງວ່າທຸກຄົນຄືຊິເຫັນແລ້ວແຫຼະເນາະ ເນາະ. ໂຕນີ້ 65 ແມັດເດີ ມາ ເຮົາຊິໄປໂຕ 99 ແມັດພຸ້ນເລີຍເນາະ ໂຕນັ້ນເລີຍເນາະ. ດຽວມາເບິ່ງກັນວ່າ 99 ແມັດມັນຊິເປັນຈັ່ງໃດເນາະ. 99 ແມັດເນາະ. ໂຕນີ້ເຮົາຕັ້ງກ້ອງຢູ່ 50 ແມັດເດີ 90 ແມັດໜ້າຈະຕົກຢູ່ຂີດໃດ ດຽວມາເບິ່ງກັນເລີຍ ມາຍິງເບິ່ງຕາມຕົວຈິງເນາະ. ເພາະວ່າຍັງບໍ່ທັນໄດ້ລອງ ແຕ່ປືນຫາກັບປະກອບແລ້ວເນາະ ບໍ່ຮູ້ວ່າມັນຊິຕົກຢູ່ແມັດທີເທົ່າໃດ. ໜ້າຈະຕົກຢູ່ຂີດນີ້ແຫຼະເນາະ ຂີດໃຫຍ່ໆ. ບໍ່ເຫັນເນາະ ມາໃໝ່ເນາະ ຊອກຈຸດຍິງໃໝ່ເນາະ. ເຮົາຍິງເລີຍເນາະ ຈັ່ງຄ່ອຍຍ່າງໄປເບິ່ງກຸ່ມກະສຸນເອົາເນາະ ເພາະວ່າຕົ້ນໄມ້ຕົ້ນນັ້ນມັນດົກແດ່ເນາະ ແລ້ວມັນບໍ່ແຕກໃຫ້ເຮົາເຫັນຮອຍເນາະ. ຍິງແລ້ວເຮົາຈັ່ງຄ່ອຍໄປເບິ່ງກຸ່ມເອົາເນາະ. ເຫັນແລ້ວເນາະ ຕົກຢູ່ແມັດເທິງທີສອງນີ້ເດີ ເຫັນບໍ່ນີ້ ນີ້ເນາະ ນີ້ເນາະ ຕົກນີ້ເດີນີ້ ເຫັນບໍ່ນະ ເນາະ. ໂອເຄ ມາ ເຫັນແລ້ວ ເຫັນແລ້ວເນາະ. ເຫັນບໍ່ນະ ໂຕນີ້ 99 100 ແມັດເດີ ໂຕນີ້ເດີ. ນະ ຖືວ່າຄ່ອນຂ້າງໂອເຄເດ້ເນາະ ຮັບປະກັນໃຫ້ເລີຍເນາະ 80-90 ແມັດ 100 ໜຶ່ງ ກິນນົກເຈົ້ານົກຍາງໄດ້ສະບາຍ. ເນາະ ເພາະວ່າຫຍັງ ຫົວໂດມເນາະ ເວລາເຮົາຍິງໄກຟ້າລົມໄດ້ໜ້ອຍໜຶ່ງ ມັນສູ້ລົມບໍ່ໄດ້ເນາະ. ເນາະ ເຫັນແລ້ວເນາະ ເຫັນແລ້ວ ເຫັນແລ້ວ. ເນາະ ມາ ດຽວແກະໃຫ້ເບິ່ງເລີຍເນາະ. ຄລິບຈະຍາວໄດ້ໜ້ອຍໜຶ່ງ ຢ່າມັນ ນີ້ເດີ ໂຕນີ້ເປັນແທັກຕິຄໍເນາະ ແທັກຕິຄໍ ກ້ອງ BSA ຖັງຄາບອນ ວາວ ອັບເກຣດ ໂມດິຟາຍໃຫ້ເບິດທຸກຢ່າງແລ້ວເນາະ ເຮັດໃຫ້ເບິດທຸກຢ່າງ ເນາະ. ສ່ວນນີ້ເປັນລຳ XM8 ເນາະ ຫຼືວ່າແບັກກູນກໍໄດ້ເນາະ. ເກັບສຽງກັບຕົວເກົ່າ ຕົວຄລິບທີ່ແລ້ວ ເອົາໄວ້ເທສເນາະ. ຕົວນີ້ເປັນລຳ 35 ເດີ ລຳ 35 ເຊັນ. ຕົວນີ້ເປັນລຳ 14 ມິນ ເບົາເນາະ 14 ມິນ ຂະໜາດເບົາເນາະ ພໍດີພຽງປາກຖັງເລີຍເນາະ ຕົກພໍດີພຽງປາກຖັງ. ຫຼືວ່າລູກຄ້າທ່ານໃດຢາກເອົາຍາວກວ່ານີ້ກໍໄດ້ເນາະ ລາຄາທໍ່ກັນເນາະ ຍາວສັ້ນລາຄາທໍ່ກັນເບິດເນາະ ໄລ່ທໍ່ກັນເນາະ. ອາຍຸການໃຊ້ງານທໍ່ກັນ ໄລຍະຫວັງຜົນທໍ່ກັນເນາະ ແລ້ວແຕ່ລູກຄ້າຊິໄປຄຶດເອົາ ມັກສັ້ນມັກຍາວເນາະ. ຕົວນີ້ເປັນແທັກຕິຄໍປີ 2025 ເດີ ມີຂຶ້ນໄກ ລັອກໄກເນາະ ຕາມນີ້ເລີຍເນາະ. ນີ້ເນາະ ດຽວຊິພາໄປເບິ່ງກຸ່ມເນາະ ໄລຍະ ເອົາແທກກ່ອນ ແທກກ່ອນ ແທກກ່ອນ ຈັກໜ້ອຍຊິວ່າໂມ້ອີກເນາະ. ນີ້ເນາະ 65 ແມັດ ນີ້ເນາະ ໄປເບິ່ງກົກນີ້ ກົກໃດ ກົກນັ້ນເນາະ. ເຫັນບໍ່ເນາະ 101 ເນາະ ເນາະ 101 ແມັດພຸ້ນແຫຼະເນາະ ພໍດີ 101. ໄປ ຊິພາໄປເບິ່ງກຸ່ມເລີຍ ຍາວໆ ມັນເດີ ຄລິບວິດີໂອເດີ ຍາວໆ ມັນເນາະ. ມາ ດຽວ ຕົວຈິງເລີຍເນາະ ບໍ່ມີຕັດຕໍ່ເນາະ ຄລິບວິດີໂອສົດໆ ເນາະ ບໍ່ມີຕັດຕໍ່ ຍາວໆ ມັນເນາະ ເພື່ອໃຫ້ນ້ອງມີຄວາມເຊື່ອໃຈໝັ້ນໃຈໄດ້ເນາະ. ເນາະ ດຽວມາເບິ່ງ ເນາະ ຕົວນີ້ໜ້າຈະເຫັນຢູ່ແຫຼະເນາະ ອ້າຍນ້ອງກໍໜ້າຊິເຫັນເນາະ ຕົວນີ້ ນີ້ເນາະ ເຫັນບໍ່ນີ້ເນາະ. ນັດທຳອິດນີ້ເຮົາຍິງຕົກນີ້ເນາະ ຫຼັງຈາກເຮົາໄດ້ຈຸດສູນກາງລູກຮູລູກປືນຕົກແລ້ວເນາະ ເຮົາກໍມາຍິງເຂົ້ານີ້ເລີຍນີ້ເນາະ ບໍລິເວນນີ້ເລີຍ ນີ້ເນາະ ບໍລິເວນນີ້ເລີຍເນາະ. 65 ແມັດເດີນີ້ເດີ 65 ແມັດນີ້ ຫົວດິວຊີນີ້ເລີຍນີ້ ນີ້ ເຫັນບໍ່ນີ້ເນາະ. ຕົວນີ້ນີ້ເຮົາຍິງນັດທຳອິດເນາະ ນັດທຳອິດເຮົາຍິງເອົາເປັນຈຸດສູນກາງເນາະ. ມາເບິ່ງຕົວ 100 ແມັດ ບາດນີ້ເນາະ 100 ແມັດ ເຮົາຮັບປະກັນໃຫ້ຍິງນົກເຈົ້ານົກຍາງໄດ້ສະບາຍເດີ ນົກເຂົານົກເຈົ້ານົກຍາງເນາະ ຮັບປະກັນໃຫ້ເນາະ. ຢູ່ໃສ ໂອ້ ສູງແທ້ວະ ຢູ່ກ້ອງຄືບໍ່ສູງປານນີ້ເນາະ. ຕົວໃດວະເນາະ. ໂອ້ ມັນສູງຕິເນາະ ອ້າຍນ້ອງເນາະ ຄືວ່າແນມເບິ່ງຄືວ່າຕ່ຳໆ ໜຶ່ງວະເນາະ. ບໍ່ຈື່ງ່າສ່ຳນີ້ວ່າຍິງງ່າໃດນີ້. ນີ້ເດີ ນີ້ເນາະ ເຫັນບໍ່ ທຸກຄົນເຫັນບໍ່ເນາະ? ນີ້ເນາະ ເຫັນບໍ່ ໃຫຍ່ກວ່າຫົວປາມືໜ້ອຍໜຶ່ງ ເຫັນບໍ່ນັ້ນ ສາມສີ່ນັດ ສາມສີ່ລູກຢູ່ນີ້ເນາະ. ດຽວຊິເອົາອັນນີ້ຊີ້ໃຫ້ເບິ່ງເນາະ ມັນຄ່ອນຂ້າງສູງເນາະ ນີ້ເນາະ. ນີ້ທຸກຄົນເຫັນບໍ່ນີ້ ນີ້ເນາະ ສາມນັດນີ້ເຂົ້ານີ້ເບິດ ເຫັນບໍ່ນີ້ເນາະ. ພໍດີຫົວໄມ້ນີ້ໃຫຍ່ນ້ອຍ ທຸກຄົນເບິ່ງເອົາເນາະ ໄລຍະ 100 ແມັດ ນ້ອຍກວ່າໜ່ວຍໄຂ່ ນ້ອຍກວ່າໜ່ວຍປິງປອງເດີນີ້ເດີ. ນີ້ເນາະ ເບິ່ງເອົາເດີ ນີ້ໜຶ່ງນັດ ສອງນັດ ສາມນັດນີ້ ສ່ຳກັບຫົວໄມ້ນີ້ເລີຍນີ້ ທຸກຄົນກະເອົາເລີຍນີ້ ເຫັນບໍ່ນີ້ ນີ້ເນາະ ນີ້ ພຸ້ນເນາະ ເຮົາຍິງຢູ່ພຸ້ນ ພຸ້ນ ພຸ້ນເນາະ ພຸ້ນ. ໃຫ້ນ້ອງຄົນໃດສົນໃຈທັກມາເນາະ ຕິດຕໍ່ມາທາງເບີໂທເດີ. ເຮົາບໍ່ໄດ້ຕອບຄອມເມັນເດີ ບໍ່ໄດ້ຕອບຄອມເມັນຢູ່ຊ່ອງຢູທູບເດີ ແລ້ວກະຈ້ຳເລີຍ ບໍ່ມີເກັບປາຍທາງເນາະ. ນ້ອງຄົນໃດຖາມເກັບປາຍທາງ ບໍ່ຕ້ອງຖາມກໍໄດ້ ເສຍເວລາເດີ. ເຮົາບໍ່ມີເກັບປາຍທາງ ໂອນ 100 ເນາະ ໂອນ 100 ດີບໍ່ດີນະເນາະ ຜູ້ໃດສັ່ງເຄື່ອງນະ ຊິໄດ້ມັດຈຳກ່ອນ ເພາະວ່າຫຍັງ ມີລູກຄ້າຫຼາຍໆຄົນ ສັ່ງເຄື່ອງແລ້ວ ປະກອບໃຫ້ແລ້ວ ເຮັດໃຫ້ທຸກຢ່າງແລ້ວ ໂທຫາບໍ່ຮັບ ບລັອກໄວ້ເນາະ ຕິດຕໍ່ບໍ່ໄດ້ເນາະ ສະແດງວ່າບໍ່ມີຄວາມຮັບຜິດຊອບເນາະ. ຖ້າມັນເປັນແບບນີ້ຫຼາຍນະ ອະນາຄົດທາງໜ້າເຮົາອາດຈະໄດ້ຈຳເນາະ. ລູກຄ້າຄົນໃດສັ່ງເຄື່ອງແລ້ວຕ້ອງໄດ້ມັດຈຳ ເພື່ອຫຍັງ? ຄັນຈຳແລ້ວຈະມີຄວາມຮັບຜິດຊອບຫຼາຍຂຶ້ນເນາະ. ລູກຄ້າບາງຄົນສັ່ງເຄື່ອງ ສັ່ງແຕ່ປາກເນາະ ບັດຍາມເຄື່ອງແລ້ວແລ້ວໂທຫາກໍບໍ່ຮັບ ບລັອກ. ຖ້າບໍ່ເອົາຫັ້ນນະ ໃຫ້ໂທມາຂອບ ໂອ້ ເງິນບໍ່ທັນບໍ ຄອບຄົວເປັນອັນນັ້ນອັນນີ້ ດີກ່ອນເນາະ ດີກ່ອນເນາະ ມີຄວາມເປັນຜູ້ໃຫຍ່ຫຼາຍກ່ອນເນາະ. ເພາະສະນັ້ນແລ້ວເນາະ ຜູ້ໃດສັ່ງເຄື່ອງນະ ໃຫ້ມີຄວາມຮັບຜິດຊອບເນາະ ສັ່ງແລ້ວໂທຫາກໍບໍ່ຮັບ ເຮັດຈັ່ງໃດກໍບໍ່ຮັບເນາະ. ນີ້ເດ້ Tactical ເດີ. ໂອ້ ຄລິບຕົວນີ້ຍາວເນາະ 10 ນາທີ Tactical ເນາະ ບໍ່ໄດ້ສົນໃຈ. ນອກຈາກ Tactical ກໍມີ K2 ເນາະ K2 ເນາະ ແລ້ວກະ Tactical ນີ້ Factor M3 ນະ ມີສາມສີ່ລຸ້ນເດີ. ຜູ້ອ້າຍນ້ອງຄົນໃດສົນໃຈລຸ້ນໃດກໍທັກມາເລີຍເນາະ. ສ່ວນລາຄາແມ່ນທັກມາເດີ ເຮົາຈະບໍ່ບອກລາຄາຜ່ານທາງນີ້ເດີ. ຂໍຂອບໃຈ.